ດຽວມາເບິ່ງດູ ໄຂ່ມົດແດງໄດ້ຫຼາຍສ່ຳໃດ. ເພິ່ນໄປທັງຕອນເຊົ້າພີ່ນ້ອງ ແຕ່ວ່າໄຂ່ລີບ. ກາບສະຫວັດດີ ສະບາຍດີທ່ານຜູ້ຊົມທຸກໆທ່ານເນາະ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ມື້ນີ້ກະທີ່ເກົ່າເວລາເດີມຄືເກົ່າພີ່ນ້ອງເອີຍ ກະມາເຮັດຮ້ານຄືເກົ່າຫັ້ນແຫຼະ ເພາະວ່າຍັງບໍ່ແລ້ວເນາະ. ມື້ນີ້ວ່າຊິມາເຮັດປະຕູມັນກ່ອນພີ່ນ້ອງເອີຍ ເຮັດປະຕູມັນໄວ້ ແລ້ວກະຈັ່ງຫາແນວມາແອ້ມ ແລ້ວກະແລ້ວເລີຍ. ວ່າຊິເອົາຜ້າຢາງນີ້ແຫຼະພີ່ນ້ອງມາແອ້ມກ່ອນ ເພາະວ່າຄັນຊິທາເປັນໄມ້ ຫຼືວ່າເປັນຜ້າກະຕາດ ໜ້າຈະຍັງດົນ ເພາະວ່າແຖວນີ້ບໍ່ຄ່ອຍມີບ່ອນຊື້ ບໍ່ມີບ່ອນຂາຍວ່າຊັ້ນຊະ. ຖ້າຊິໄປຕັດເອົາກໍມີຢູ່ດົງມັນ ແຕ່ວ່າເຮົາບໍ່ມີລົດໄປແກ່ເອົາ ກໍເລີຍວ່າຊື້ຜ້າຢາງຂັງເອົາໄປກ່ອນ ປ້າຈ້ອຍວ່າ. ແຕ່ມື້ນີ້ຊິມາເຮັດປະຕູມັນກ່ອນພີ່ນ້ອງ ປະຕູໄຂທາງເຂົ້າທາງອອກນີ້ແຫຼະ. ຈັ່ງໃດກໍເຂົ້າມາຕິດຕາມຮັບຊົມເພື່ອເປັນກຳລັງໃຈໃຫ້ເຂີນນາດີນຳພີ່ນ້ອງເອີຍ. ໄປ ບໍ່ເວົ້າຫຼາຍ ຢາຍຫ່າງ ເລີ່ມງານ. ເປີກ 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 ເບິ່ງກ່ອນ. ນອນຄົດບໍ່ໜາວປານໃດ. ໂອ້ ຮຽບຮ້ອຍ. ສຳລັບປະຕູກໍເຮັດຮຽບຮ້ອຍແລ້ວເນາະ ແຕ່ວ່າຍັງບໍ່ມີແນວແອ້ມ ແຕ່ເຮັດປະຕູໄວ້ ບໍ່ເປັນຫຍັງເນາະ ເຮັດໄວ້ຊື່ໆ ພີ່ນ້ອງເອີຍ. ຂັ້ນຕອນຕໍ່ໄປກໍມີແຕ່ລໍຖ້າແນວມາແອ້ມເນາະ ມາແອ້ມ ຫຼືວ່າແນວມາອ້ອມ. ສາວອ່ອນເກັ່ງອີ່ຫຼີເລີຍ ເອັດເຈົ້າ ເຈົ້າ. ນີ້ ແມ່ນ້ອງລິສາອອກໄປຂາຍໄຂ່ມົດແດງພີ່ນ້ອງ. ດຽວມາເບິ່ງດູ ໄຂ່ມົດແດງໄດ້ຫຼາຍສ່ຳໃດ. ເພິ່ນໄປທັງຕອນເຊົ້າພີ່ນ້ອງ ແຕ່ວ່າໄຂ່ລີບ. ໃຫ້ຢາກໄປນຳແມ່. ລູກຢູ່ໃນນີ້ແຫຼະລູກເອີຍ ບໍ່ໄປເດີ ນະລູກເດີ. ໄຫ້ຢາກໄປນຳແມ່ເພິ່ນ ໄຫ້ແລ້ວ ໄຫ້ແລ້ວ ຢາກໄປນຳແມ່ແລ້ວ. ປ້າຈ້ອຍກໍເອົາຫຼານພີ່ນ້ອງເອີຍ ເພິ່ນດີກໍເຮັດນີ້ແຫຼະ ເຮັດຮ້ານນີ້ແຫຼະ ກໍເລີຍບໍ່ໄດ້ດູແລ ປ້າໃຫ້ປ້າຈ້ອຍ ໃຫ້ປ້າເພິ່ນເບິ່ງແຍງນ້ອງອາລິສາ ຖ້າແມ່ນ້ອງອາລິສາອອກໄປຂາຍໄຂ່ມົດແດງເນາະ. ເກັບໄວ້ກ່ອນ. ສຳລັບໃນການເຮັດປະຕູກໍຖືວ່າແລ້ວລຽບຮ້ອຍເນາະ ມີແຕ່ເກັບໄວ້ກ່ອນ ແລ້ວອັນນີ້ກໍຈະມາໃສ່. ປາກກະຕາດນະ. ໂອ້ ຫຼາຍ ຫົກແຜ່ນ ຫົກແຜ່ນກໍຄິດເບິ່ງ 80 ຫົກແປດ 48 ໝົດສີ່ເຊັດ ລວຍເຮົາ ຄືຂອງເຮົາເດ້. ໂຄມໄຟກໍມີ. ໃກ້ຊິໄດ້ເປີດແລ້ວເນາະ. ຈັກໃກ້ປານໃດ ຍັງບໍ່ໄດ້ຫຼາຍຢ່າງ ໂອ້ ຍັງດົນດອກ ພໍເຮັດໄປ ຢູ່ໃນນັ້ນນະ ຢ່າ ຕອນນີ້ກະສາຍແລ້ວພີ່ນ້ອງເອີຍ ດີຕອກໄມ້ເສັດແລ້ວລຽບຮ້ອຍ ເຫຼືອແຕ່ຂັ້ນຕອນສຸດທ້າຍຕໍ່ໄປ ມີແຕ່ເອົາແນວມາແອ້ມພີ່ນ້ອງ. ຫຼັງຈາກນັ້ນກໍຖືວ່າສຳເລັດສົມບູນ ມີແຕ່ລໍຖ້າແນວມາແອ້ມຢ່າງດຽວ ເພາະວ່າແຕ່ລະຢ່າງເຂີຍນາດີເຮັດໄວ້ແລ້ວລຽບຮ້ອຍໝົດແລ້ວ ຕອກໄມ້ໄວ້ອ້ອມໝົດແລ້ວເນາະ. ໄມ້ເຊັນໄມ້ຫຍັງຖືວ່າແລ້ວລຽບຮ້ອຍ ລໍຖ້າແຕ່ແນວມາແອ້ມ ຂັ້ນຕອນຕໍ່ໄປເນາະ. ຕອນນີ້ເກີດເຫດການໄມ່ຄາດຄິດພີ່ນ້ອງເອີຍ ມີຊາວບ້ານເຈັບທ້ອງ ກໍເລີຍວ່າຫາໃຫ້ເພິ່ນພາໄປໂຮງພະຍາບານເນາະ. ປ້າຈ້ອຍກໍໄປນຳ ໂອ້ ໄປໂຮງໝໍຍົມມະລາດພີ່ນ້ອງເອີຍ ມີຄົນເຈັບ. ຊີມເບິ່ງ. ໂອ້ ເອົາມະຂາມໃຫ້ ໄປເອົາຢູ່ໃສມະຂາມຫະ? ພຸ້ນ. ໂອ້ ມາ ມາຊີມເບິ່ງດູ ມັນກໍຫວານບໍ່? ອ້າວ ຄືສຸກແລ້ວບໍ່ນີ້? ເອີ ສຸກແລ້ວ. ໂອ້ ເດັກນ້ອຍມາແຕ່ເອົາມະຂາມພີ່ນ້ອງເອີຍ ສົ້ມ ຫວານຢູ່ໃສຕົວະ? ເອີ ບໍ່ເອົາ ມັນສົ້ມ ມີຕົວະດຽວອີກ ຂາມສົ້ມກໍຂາມຫວານ. ບໍ່ໄດ້ ບໍ່ໄດ້ ເດັກນ້ອຍນີ້ ໄປ ໄປ ຂອບໃຈຫຼາຍ ບໍ່ເອົາດອກ ຂອບໃຈ ໄວ້ກິນໂລດ. ໄປທາງໃດເນາະນີ້? ທ່ານນະແມ່ ໄປ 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 ຂອບໃຈ. ໂອ້ ແບບຜັກບົວເຮືອນປ້າຈ້ອຍນີ້ຫວາ. ອໍ ຈັກ ແມ່ນຈັກໃສ? ອໍ ຈັກເຈົ້ານະ. ຊອຍໄມ້ເຮັດຫຍັງນີ້? ເປັນເຮືອນ. ອອກໄປເອົາຜັກຫອມປ້ອມພີ່ນ້ອງ ຫອມປ້ອມຫອມບົ່ວຢູ່ເຮືອນປ້າຈ້ອຍ. ຂໍຕິດລົດໄປນຳ ເຫັນລົດຜູ້ຊາຍມາ ເພາະວ່າຕອນນີ້ຍັງບໍ່ທັນກິນເຂົ້າງ່າຍ. ເອີ ຄ່ອຍໄດ້ ບ່າຍໂມງ ໄດ້ແລ້ວ ຂອບໃຈ ຂອບໃຈ ກາຍໄປແລ້ວ ເຮັດຮ້ານນັ້ນແຫຼະ ເມົາປາຍັງບໍ່ແລ້ວ ມາ ຂອບໃຈຫຼາຍໆ. ໂອ້ ໝານ້ອຍຍັງອອກມາ ມາລັກຜັກບົ່ວປ້າຈ້ອຍມື້ນີ້. ເອົາຈັກຫາງຈັກໃດນີ້ນະ ມາໃສ່ແຈ່ວຊື່ໆເດ້. ປ້າຈ້ອຍລະໄປ ພາພີ່ນ້ອງໄປໂຮງໝໍພີ່ນ້ອງເອີຍ ກະເພິ່ນເຈັບທ້ອງເນາະ ບໍ່ຮູ້ວ່າເຈັບທ້ອງຫຍັງ ແບບກະທັນຫັນ ເຈັບເບື້ອງຂວາ ກໍເລີຍເອົາໄປໂຮງພະຍາບານ ໂທຫາລົດເຂົາເຈົ້າຫັ້ນແຫຼະ ລົດ ບໍ່ແມ່ນລົດນຳບ້ານນີ້ດອກ ລົດໄທບ້ານແຕນ. ຕອນນີ້ກໍໄດ້ຜັກບົ່ວມາແລ້ວ ເພາະວ່າເຂີຍນາດີຍັງບໍ່ທັນໄດ້ກິນເຂົ້າງ່າຍພີ່ນ້ອງເອີຍ ເມົາເຮັດຮ້ານ ຈົນບໍ່ມີເວລາຊິກິນເຂົ້າ ເພື່ອຈະໃຫ້ມັນແລ້ວ ແຕ່ກໍຍັງບໍ່ແລ້ວ ຍ້ອນວ່າບໍ່ມີແນວແອມເນາະ. ກໍວ່າຊິເມືອເຮັດລາບໜູກິນພີ່ນ້ອງ ເພາະວ່າພໍ່ເຖົ້າເພິ່ນໄປໃສ່ກະລັບໃສ່ກະແລັບນີ້ແຫຼະ ລະໄດ້ໜູມາໂຕໜຶ່ງສອງໂຕ ເພິ່ນແບ່ງໃຫ້ ກໍເລີຍເມືອເຮັດລາບກິນ. ອາກາດເລີ່ມລົມເລີ່ມໜາວມາອີກແລ້ວພີ່ນ້ອງເອີຍ ເພາະວ່າສອງສາມມື້ຫຼັງນີ້ມັນບໍ່ໄດ້ໜາວ ກໍກັບມາໜາວອີກ. ກໍສຳລັບຄລິບນີ້ກໍຊິຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ສຳລັບ EP ນີ້ ເຂີຍນາດີຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ ເມືອເຮັດຢູ່ເຮັດກິນກ່ອນພີ່ນ້ອງເອີຍ. ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງເອີຍ. ສຳລັບຄລິບນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ ບາຍບາຍ. ຂໍອະໄພໃນກ້ອງສັ່ນສະເທືອນເນາະ ບັນຍາກາດຂ້າງໃນບ້ານ. ເມື່ອຍບໍ່? ບໍ່ເມື່ອຍ. ພັນໄມ້ແຂງພີ່ນ້ອງເອີຍ. ທຸກສ່ຳນີ້ເຮົາກໍຍັງພັນ ດຳພັນພື້ນສ່ຳນີ້ເລີຍ. ພັນພື້ນກຳລັງວ່າຊິເຮັດກິນ ກິນເຂົ້າເນາະ ຍັງພັນໄດ້ດັງໄຟເລີຍ. ພື້ນກັບໄມ້ບັກໃຫຍ່ໆ ໃຫ້ເພິ່ນພັນພື້ນ. No ພັນບໍ່ໄດ້. ພັນບໍ່ໄດ້ລະ ມາຊິພັນໃຫ້ນີ້.